ໄດ້ປາໂຕແລກຂອງເຮົາໃນມື້ນີ້ເນາະ. ເມື່ອກີ້ນີ້ໄດ້ປາສະແງງເນາະ ຕອນນີ້ໄດ້ປາກົດແລ້ວທຸກຄົນ. ປາເສື່ອມເນາະທຸກຄົນ ປາເສື່ອມ ແລ້ວກໍປາກິນແລ້ວ. ສະບາຍດີເດີທຸກຄົນ ມື້ນີ້ຊ່ອງບໍ່ໂຈມານາເນາະ ຕອນເຊົ້າໆເນາະ 5 ໂມງ 6 ໂມງນີ້ລະທຸກຄົນ. ຕອນນີ້ເຮົາກໍໄປຕຶກເບັດເນາະ ຝາກຕິດຕາມຊ່ອງຢູທູບແມ່ແດ່ເດີທຸກຄົນ. ຕອນນີ້ເຮົາກໍເດີນທາງໄປຕຶກເບັດຢູ່ຫ້ວຍກອກນີ້ເນາະ ບໍ່ໄດ້ໄປໃສ່ເບັດເນາະ. ວານນີ້ເຫັນນ້ຳມັນຂຶ້ນເນາະ ມັນຢ້ານໄປໃສ່ບໍ່ໄດ້ເນາະເບັດ ເຮົາກໍເລີຍຊິໄປຕຶກເບັດເນາະທຸກຄົນ. ໝອກທຸກຄົນ ນ້ຳໝອກເນາະ ດວງຕາເວັນມັນກໍຂຶ້ນແລ້ວ ແຕ່ນ້ຳໝອກຄຸມເລີຍເນາະ. ຕອນນີ້ກໍຊິເດີນທາງໄປເລີຍເນາະທຸກຄົນ ມາເບິ່ງນຳກັນເນາະວ່າຊິໄດ້ປາມາກິນເຂົ້າເຊົ້າຫຼືບໍ່ ແລ້ວກໍເຂົ້າເຊົ້າຫຼືເຂົ້າສາຍກໍໄດ້ເນາະທຸກຄົນ. ເພາະວ່າຕອນນີ້ເຮົາກໍບໍ່ໄດ້ກິນເຂົ້າເຊົ້າເນາະ ເຮົາກໍພາວໄປ ຢ້ານປາກິນເບັດຕອນເຊົ້າ ເຮົາກໍເລີຍພາວໄປເນາະທຸກຄົນ. ຕອນນີ້ເຮົາກໍຊິໄປກັນເນາະ ມີແຕ່ໝອກນຳມັນພຸ້ນ ນ້ຳໝອກນຳມັນພຸ້ນ ຈົນບໍ່ເຫັນເນາະ ຖຽງນາຖຽງຫຍັງເຂົາເນາະ ນ້ຳໝອກຫຼາຍໆ. ຕອນນີ້ເຮົາກໍເດີນທາງໄປເນາະ ພູຜາ ຜາກໍຍັງບໍ່ເຫັນທຸກຄົນ ຜາມັນຮີ ປົກກະຕິຍ່າງມານີ້ມັນຈະເຫັນແລ້ວເນາະ ເພາະວ່າໝອກມັນຄຸມເນາະທຸກຄົນ. ເຂົ້າກໍກຳລັງຊອງງາມເນາະ ກຳລັງຊອງງາມດີ. ເຮົາກຳລັງຊິໄປຕຶກເບັດນີ້ ເຮົາຄິດວ່າໜ້າຈະເຮົາແຫຼະ ທີ່ວ່າໄປເຊົ້າກ່ອນໝູ່ເນາະ ເພາະວ່າເບິ່ງເຂົາຍັງບໍ່ໄດ້ຜ່າໝອກອອກຈາກທາງນີ້ຊ້ຳເນາະທຸກຄົນ. ເຮົາກໍຊິໄປກ່ອນໝູ່ເນາະ ໄປນຳຫຼັງໝູ່ຢ້ານບໍ່ໄດ້ແນ່ເນາະທຸກຄົນ. ເຮົາກໍຊິເດີນທາງໄປ. ໂອ້ ເຂົ້າກໍກຳລັງມາ ໝອກທັງໝົດທຸກຄົນ ເບິ່ງດູນະ ມັນກໍຂະໜາດດວງຕາເວັນກໍຍັງສູ້ໝອກບໍ່ໄດ້ນະ ໝອກເປິກຄຸມໝົດເລີຍເນາະ ຢູ່ທົ່ງໄຮ່ທົ່ງນາເນາະ ໝອກຂາວເປື້ອເລີຍເນາະ. ຫວັງວ່າເຮົາຊິໄປໃສ່ເບັດ ໄປຕຶກເບັດຈະໄດ້ເນາະທຸກຄົນ ຂໍໂທດເວົ້າຜິດເນາະ. ແລ້ວກໍຊິໄປຕຶກເບັດກ່ອນ ເຊົ້າແຮງເນາະທຸກຄົນເນາະ ຕຶກເບັດມັນ ຢາກໃຫ້ມັນກິນເບັດ ປາກິນເບັດເນາະ. ຕອນນີ້ເຮົາກໍເດີນທາງມາພຸ້ນນະທຸກຄົນ ດວງຕາເວັນຍັງຖືກໝອກປົກຄຸມເນາະພຸ້ນ ປ້າ ສວຍງາມເນາະ ຕອນເຊົ້າໆ ບ້ານນອກບ້ານນາເຮົາເນາະ. ຕອນນີ້ກໍຊິໄປຕຶກເບັດແລ້ວ ເຈີກັນຢູ່ຫ້ວຍທຸກຄົນ. ທຸກຄົນ ເຮົາຂ້າມເຂົ້າມາໃນກາງໝອກ ອາຍນ້ຳຫ້ວຍເນາະທຸກຄົນ ເພາະວ່າທາງໃດກໍມີໝອກເນາະ ເຮົາຢູ່ທາງກາງໝອກເລີຍທຸກຄົນ. ເຂົ້າມາໃນນີ້ກໍຂະໜາດເຮົາກໍຍັງເບິ່ງບໍ່ແຈ້ງປານໃດເນາະ ໝອກມັນຍັງບໍ່ໄດ້ເຫີອາຍຂຶ້ນໄປ. ໝອກທັງໝົດ ໝອກມັນກໍອາໄສການ ມັນໜ້າຈະອາໄສການລະເຫີຍອາຍຂອງນີ້ແຫຼະທຸກຄົນ ໂຕຫ້ວຍນີ້ນະເນາະ ຫ້ວຍນ້ຳສາຍຮອງນີ້ຫຍັງແບບນີ້ນະ. ໂອ້ ມີແຕ່ໝອກເນາະ ຫຼາຍແຮງ ດວງຕາເວັນມັນຈົນຖືກປົກຄຸມ. ຕອນນີ້ກໍໃກ້ຊິຮອດຫ້ວຍແລ້ວເນາະທຸກຄົນ ເຂົ້າມານີ້ກໍຮູ້ສຶກເຢັນແລ້ວເນາະທຸກຄົນ ເພາະວ່າມັນຂຶ້ນຈາກນ້ຳນີ້ແຫຼະເນາະ ໝອກທີ່ວ່າລະເຫີຍອາຍຂຶ້ນມາເນາະ. ເຮົາກໍຊິໄປເບິ່ງນະ ຈະດຸງເຂົາຕຶກວານນີ້ເນາະ ນ້ຳມັນຂຶ້ນນັ້ນເອງນະທຸກຄົນ. ປ້າ ທຸກຄົນ ນ້ຳມັນພໍດີຕຶກເບັດເລີຍເນາະ ເບິ່ງນະທຸກຄົນ ໝອກ ໝອກຫຼາຍຂະໜາດເນາະ. ພໍດີຕຶກເບັດແລ້ວທຸກຄົນ ນ້ຳຂຸ່ນງະຄັກຂະໜາດເນາະ ເຮົາຂໍສຽບເຫຍື່ອກ່ອນເນາະ. ມາທຸກຄົນ ມາມັນກໍຕອດແລ້ວເນາະ ດຽວຈັກໜ້ອຍພີມັນແກ່ແລ້ວໄປນັ້ນແລ້ວເນາະທຸກຄົນ. ໂອ້ ໄດ້ແລ້ວເນາະທຸກຄົນ ມາມັນກໍໄດ້ເລີຍເນາະ ປາສະແງງນັ້ນເອງເນາະທຸກຄົນ ໄດ້ປາໂຕແລກຂອງເຮົາໃນມື້ນີ້ເນາະ. ທຸກຄົນ ມາກໍມັນໄດ້ຕອດອີກແລ້ວເນາະ ກຳລັງແກ່ອອກໄປນອກເນາະ ກຳລັງຊິລິບເນາະທຸກຄົນ. ດຽວມາເບິ່ງເນາະ ມັນຊິໄດ້. ໂອ້ ມັນແກ່ອອກໄປພຸ້ນແລ້ວທຸກຄົນ. ປາ ເມື່ອກີ້ນີ້ໄດ້ປາສະແງງເນາະ ຕອນນີ້ໄດ້ປາກົດແລ້ວທຸກຄົນ. ປາໂຕທີສອງຂອງເຮົາ ປາ ຕອດແຮງທຸກຄົນ ປາໃນມື້ນີ້ເນາະ. ມາແປັບດຽວໜຶ່ງບໍ່ໄດ້ 5 ນາທີໄດ້ປາສອງໂຕແລ້ວເນາະທຸກຄົນ. ເອົາມາເບິ່ງເນາະ ວ່າມັນຊິໄດ້ຫຼາຍຫຼືນີ້ຫຼືບໍ່ເນາະ. ຈັກໜ່ອຍກໍຊິປົງລົງໄປອີກ ມັນຊິຕອດແລ້ວບໍ່. ມາກະຢ່ອນແປັບດຽວເນາະທຸກຄົນ ມັນຕອດອີກແລ້ວເນາະ. ມາເບິ່ງນະ ເຫັນມັນແກ່ເຂົ້າ ປ.6 ແລ້ວທຸກຄົນ ເຮົາຄິດກັນເນາະ. ໂອ້ ຖືກອີກແລ້ວທຸກຄົນ. ປ້ອມ ມື້ນີ້ປາມັນຖືກເລີຍເດີທຸກຄົນ ມັນກິນເບັດຂະໜາດເນາະ. ພໍດີນ້ຳແຫ້ງໃໝ່ເນາະ ກິນເບັດຫາກະຕຶກແປັບດຽວປາກົດເນາະ. ໂຕໄດ້ທຳອິດປາສະແງງ ໂຕທີສອງກໍປາກົດ. ເອົາປິດແຊ່ອັນນີ້ກ່ອນທຸກຄົນ. ດຽວໃຫ້ທຸກຄົນວ່າມັນຕອດໄວສ່ຳໃດເນາະ. ດຽວເຮົາຊິເອົາເບັດລົງໃຫ້ເບິ່ງເນາະທຸກຄົນ. ນີ້ເນາະ ເບັດເຮົາກຳລັງປ່ອຍລົງເນາະທຸກຄົນ. ອີກແປັບໜຶ່ງມັນກໍເຕາະກິນເລີຍເນາະທຸກຄົນ. ດຽວເຮົາຊິໃຫ້ເບິ່ງເນາະ ມັນກໍຊິຕອດແລ້ວແຫຼະທຸກຄົນ. ມັນຕອດແລ້ວເນາະ ມັນແກ່ໄປແລ້ວທຸກຄົນ. ມັນແກ່ປ້ອມເບັດໄປແລ້ວ. ໂອ້ ຖືກປາສະແງງເນາະ ຖືກອີກແລ້ວທຸກຄົນ. ປາສະແງງສອງ ປາກົດສອງເນາະທຸກຄົນ. ເຮົາຫາກະມາໄດ້ແປັບດຽວນັ້ນກໍໄດ້ຫຼາຍເຕີບແລ້ວເນາະ ໄດ້ສີ່ໂຕ. ລົງໄດ້ແປັບດຽວຕອດອີກຊະແລ້ວທຸກຄົນ. ເອົາລົງແປັບດຽວຕອດຊະແລ້ວ ມັນແກ່ໄປແລ້ວເນາະ ມັນແກ່ໄປແລ້ວ. ໂອເຄ ຂຶ້ນມາເນາະ ປາສະແງງໄດ້ສາມ ປາກົດໄດ້ສີ່ບໍ່ທຸກຄົນ ຫຼືວ່າໄດ້ສາມບໍ່? ໄດ້ສາມເນາະ ແນວລະສາມເນາະທຸກຄົນ. ພໍດີຫົກໂຕແລ້ວ ເຮົາມາໜ້ອຍດຽວ ໄດ້ເຕີບເນາະ. ປາມື້ນີ້ເຮົາໄດ້ປາກິນແລ້ວເນາະ. ທຸກຄົນ ໂຕນີ້ກໍໝອກຍັງບໍ່ໄດ້ເຫີຍອາຍເລີຍເນາະ. ດຽວເຮົາຊິມາເບິ່ງ ເບັດເຮົາກໍໄດ້ຢ່ອນລົງຮຽບຮ້ອຍເນາະ. ຕອດອີກແລ້ວ ເບັດເຮົາແກ່ໄປແລ້ວເນາະ. ມັນແກ່ໄປ ມັນແກ່ໄປ ມັນບໍ່ຄິກເນາະ ໂຕນີ້ມັນເກີນໄປແລ້ວເນາະ. ໂອ້ ໄດ້ປາກົກທຸກຄົນ ຫາກໍໄດ້ປາປົກເນາະ ປາທີ່ເຮົາຢາກກິນແຊບໆເນາະ. ທຸກຄົນ ຕອນນີ້ເຮົາກໍຍ້າຍກ່ອນເນາະ ຍ້າຍມາໄປທາງພີ້ເນາະ. ມາຕຶກທາງນີ້ໜ້ອຍໜຶ່ງກະ ເຮົາກໍຊິຍ້າຍໄປເນາະ ຍ້າຍໄປທາງປູ້ນເນາະທຸກຄົນ. ແມ່ນອອກຄວິກແລ້ວເນາະທຸກຄົນ. ອ້າວ ແມ່ນຫຍັງວະ ປາມັນຄືບໍ່ ຕອນນີ້ກໍຂຶ້ນເບິ່ງ ເລາະລົງລຸ່ມໄປເຕັກເນາະ ມັນຊິໄດ້ປາຫຼືບໍ່ທຸກຄົນ. ເອົາໄປໃສ່ຕຶກເບັດນະ ລົງລຸ່ມບໍ່. ຕອນນີ້ຖືວ່າໄດ້ເນາະທຸກຄົນ ແຕ່ປາມັນບໍ່ໃຫຍ່ ພຸ້ນນະ ໝອກພຸ້ນ. ດວງຕາເວັນກໍຍັງຖືກໝອກຄຸມຢູ່ເນາະ. ປາ ໝອກຕອນເຊົ້າໆເນາະ ໂຄດຫຼາຍເລີຍ. ເຮົາກໍຊິມາເລາະໄປທາງນີ້ ປາ ຫຍ້າໂຄດສູງນະ. ບາດແຂ້ງບາດຂາໝົດ ອັນນີ້ຫຍ້າ ໂອ້ ຍັງບໍ່ມີຄົນຜ່າແລ້ວ ມີແຕ່ໝອກມາ ເຢັນມາງ່າຍເນາະທຸກຄົນ. ຊົງເສື້ອປຽກ ໝອກຫຼາຍແຮງເນາະ ຫຍ້າໂຕນີ້ແຮງສູງເນາະ. ພາກພີ້ທົ່ງໄຮ່ທົ່ງນາເນາະທຸກຄົນ. ໂອ້ຍ ໂອ້ ໝອກໝົດທຸກຄົນ. ໄຮ່ນາເນາະນີ້ ໝອກກຳລັງລະເຫີຍອາຍເນາະ. ດຽວເຮົາກໍຊິໄປຍ້າຍບ່ອນໃໝ່ເນາະ. ບ່ອນໃໝ່ທີ່ຍ້າຍກໍໜ້າຈະບ່ອນນີ້ນະທຸກຄົນ. ລົງໄປເບິ່ງກ່ອນເນາະ ຕຶກໄດ້ບໍ່ເນາະ. ໂອ້ ບ່ອນເຂົາຕຶກຄັກນະທຸກຄົນ. ມີດອນຫອຍ ມີດອນຫອຍບໍ່ເນາະ ແປນບໍ່ເນາະ ໜັງ. ດຽວລິບທະແມ່ ດຽວຊິປິດນີ້ນະ. ປາ ມັນແຫບເຫຍື່ອໄປໝົດທຸກຄົນ ປາຍນີ້ມັນແຫບເຫຍື່ອເນາະ. ທຸກຄົນ ປາປົກໃຫຍ່ເມື່ອກີ້ນີ້ໄປເນາະ ໄດ້ປາສະແງງເນາະ. ຕອນມັນຕອນເຮົາບໍ່ໄດ້ຖ່າຍເບິ່ງ ມັນບ່ອນຄິດເບັດມັນແຄບບໍ່ເນາະທຸກຄົນ. ເມື່ອກີ້ນີ້ຂະໜາດບໍ່ໄດ້ຖ່າຍໃຫ້ທຸກຄົນເບິ່ງ ເຮົາກໍຍັງເຮັດປາປົກໄປນະ ບັກໃຫຍ່ນະປາປົກ ເສຍດາຍເນາະ. ພື້ນທີ່ມັນແຄບທຸກຄົນ ພິກກໍຢ້ານເກາະນ້ຳເທິງໆເນາະ ກໍບໍ່ໄດ້ສາຍໃຫ້ເບິ່ງຕອນມັນຕອດເລີຍເນາະ. ປາຫຼຸດແລ້ວກໍປາປົກກໍໄດ້ໄປເນາະທຸກຄົນ. ຢູ່ຕອນນີ້ມັນແຫບເຫຍື່ອຫຼາຍໆ ປານັ້ນຕອດຕະຫຼອດ ຕັ້ງແຕ່ມັນແຫບເຫຍື່ອເນາະ. ຫາກໍໄດ້ສາມໂຕນີ້ແຫຼະ ປາກົດນ້ອຍສອງ ແລ້ວກໍປາເກັດແຫຼມ. ໄດ້ເລີຍທຸກຄົນ ປາເກັດແຫຼມເນາະ ໄດ້ອີກໂຕໜຶ່ງອີກແລ້ວ. ເຮົາໄດ້ຫຼາຍເຕີບເນາະ ປາຫາກະມານີ້ບໍ່ໄດ້ດົນເນາະທຸກຄົນ ປະມານເຄິ່ງຊົ່ວໂມງນີ້ແຫຼະດຽວນີ້. ດຽວເຮົາຍ້າຍບ່ອນຕຶກກ່ອນທຸກຄົນ ແປັບໜຶ່ງປ່ຽນ ແປັບໜຶ່ງປ່ຽນ ຂີ້ເຫຍື້ອຂີ້ເຖືອນຕຶກບ່ອນນີ້ເນາະ. ຕອນນີ້ກໍໝອກໄດ້ລະເຫີຍອາຍອອກເປັນທີ່ຮຽບຮ້ອຍແລ້ວເນາະ. ດຽວເຮົາຊິເບິ່ງພຸ້ນ ຍັງແຕ່ຝາພຸ້ນແຫຼະເນາະ ມັນຍັງບໍ່ໄດ້ລະເຫີຍອາຍຂຶ້ນອອກຄັກເນາະ ມັນມີຂີ້ເມກບັງພຸ້ນເນາະ. ແຕ່ເຮົາກໍຊິຍ້າຍບ່ອນມາທຸກຄົນ ເຮົາກໍຍ້າຍມາຫຼາຍບ່ອນແລ້ວເນາະ ມັນກໍມີແຕ່ແຫບເຫຍື້ອສ່ວນຫຼາຍ ບາງບ່ອນກໍ ບ່ອນນີ້ມັນຕອດແລ້ວທຸກຄົນ ໄຫຼໄປແລ້ວ ພິກແລ້ວເນາະ. ໂອ້ ປາເສື່ອມເນາະທຸກຄົນ ປາເສື່ອມເນາະ. ທຸກຄົນ ຕອນນີ້ເຮົາກໍຊິເມືອແລ້ວເນາະ ເລາະລົງມາລຸ່ມນີ້ ປາມັນຢາກແຫບເຫຍື້ອຫຼາຍເນາະ ແຕ່ເຮົາກໍໄດ້ພໍກິນແລ້ວເນາະເບັດ. ເລາະມາລຸ່ມນີ້ມັນນ້ຳຍຶງທຸກຄົນ ມັນກໍເລີຍບໍ່ຕອດປາ ບໍ່ຕອດແນ່. ຕອນນີ້ເຮົາລັດມານີ້ເນາະ ລັດອອກທົ່ງນາທົ່ງນ້ອຍເນາະ ລັດອອກທົ່ງນານີ້ແຫຼະເນາະທຸກຄົນ ບໍ່ໄດ້ເມືອທາງເກົ່າເນາະ. ເບິ່ງຕາມຄົນເຂົາເຄີຍທ່ຽວມາເນາະ ມີຮອຍເກີບເຂົາທ່ຽວມາຢູ່ ເຮົາບໍ່ຫຼົງເລີຍເດ້ ເຮົາໄປນອນຢູ່ແມ່ນທົ່ງນາແຫຼະເນາະ. ຕອນນີ້ອອກມາແລ້ວທຸກຄົນ ຮອດທົ່ງນາທົ່ງນ້ອຍເນາະ. ເຮົາກໍເດີນທາງມາເນາະທຸກຄົນ ມັນສາຍແດ່ແຫຼະເນາະ ທົ່ງໄຮ່ທົ່ງນາເນາະ. ອ້າວ ທຸກຄົນ ມາຮອດຕອນນີ້ກໍໜ້າຈະໄດ້ຈົບຄລິບສ່ຳນີ້ເນາະທຸກຄົນ ເຈີກັນຄລິບໜ້າເນາະ ບາຍບາຍ ຝາກຕິດຕາມແດ່ເດີ.